ມີຄົນລາວຄົນໜຶ່ງໄດ້ອອກມາປະກາດ ຫຼືວ່າດາວແດງນະຄັບ ໄດ້ອອກມາເວົ້າວ່າ ຖ້າກຳປູເຈຍມີເສິກສົງຄາມເມື່ອໃດນະຄັບ ຊິມີປະເທດລາວເຂົ້າໄປຊ່ວຍເຫຼືອຢ່າງ 100% ນະ. ມີການກ້າກາຣັນຕີຄັບພີ່ນ້ອງຄັບ ນະ. ສະບາຍດີຄັບ ພີ່ນ້ອງທີ່ຢູ່ຝັ່ງລາວ ແລະ ຝັ່ງໄທເບິດສູ່ຜູ້ສູ່ຄົນຄັບ. ກ່ອນອື່ນນະຄັບ ຝາກກົດແຊ ສະແດງຄວາມເຫັນກັບບ່າວຕາວັນໄດ້ນະຄັບ ນະ. ແມ່ນລ່າສຸດແມ່ນໄດ້ມີຄລິບຂອງຄົນລາວຄົນໜຶ່ງຄັບ ເພິ່ນໄດ້ອອກມາເວົ້ານະຄັບ ອິນຟູລາວນະຄັບພີ່ນ້ອງຄັບ ວ່າເມື່ອໃດກໍຕາມທີ່ປະເທດໄທ ຫຼື ປະເທດອື່ນມີບັນຫາກັບກຳປູເຈຍ ກໍຖືວ່າມີບັນຫາກັບປະເທດລາວຢ່າງເຊັ່ນກັນນະ. ເປັນການອອກມາເວົ້າແບບຄົນບໍ່ມີຄວາມຮູ້ກໍວ່າໄດ້ຄັບພີ່ນ້ອງນະ. ເພິ່ນໄດ້ບອກວ່າມີຫ້າປະເທດທີ່ໄດ້ເຂົ້າຮ່ວມສະເຫຼີມສະຫຼອງຄົບຮອບ 50 ປີນະ. ໜຶ່ງເລີຍ ເປັນປະເທດທີ່ສະໜິດກັນນະຄັບ ມີຫຍັງຊ່ອຍເຫຼືອເຊິ່ງກັນແລະກັນນະຄັບ ຕາມທີ່ເພິ່ນໄດ້ເວົ້າໃນຄລິບເນາະພີ່ນ້ອງຄັບ. ປະເທດທີໜຶ່ງກໍຄືປະເທດຫວຽດນາມ, ສອງກໍແມ່ນປະເທດຈີນນະຄັບ, ສາມກໍແມ່ນປະເທດຣັດເຊຍນະ, ສີ່ນະຄັບ ກໍແມ່ນປະເທດຄິວບາ, ຫ້າກໍເປັນກຳປູເຈຍ ຫຼືວ່າກຳປູຊານະ. ແມ່ນເພິ່ນໄດ້ເຂົ້າມາຮ່ວມສະເຫຼີມສະຫຼອງຄົບຮອບ 50 ປີນະ. ດຽວໄປເບິ່ງຄລິບນຳກັນພີ່ນ້ອງຄັບ. ຫ້າປະເທດທີ່ລາວເຊີນເຂົ້າມາສະເຫຼີມສະຫຼອງວັນຊາດຄົບຮອບ 50 ປີ ແລ້ວກໍໄດ້ເຊີນປະເທດທີ່ເປັນເພື່ອນມິດກັນແທ້ໆ ເປັນເພື່ອນແບບວ່າຖ້າເກີດສົງຄາມ ປະເທດເຫຼົ່ານີ້ຕ້ອງເຂົ້າມາຊ່ວຍເຫຼືອລາວ 100% ບໍ່ຕ້ອງເວົ້າແຫຼະ 80 90 ຄື 100% ເຂົາຕ້ອງມາຊ່ວຍເຫຼືອເຮົາ ແລະ ເຮົາກໍ 100% ຕ້ອງໄດ້ໄປຊ່ວຍເຫຼືອເຂົາເຊັ່ນກັນ. ຖ້າຫາກວ່າປະເທດເຂົາຖືກໂຈມຕີແບບຮຸນແຮງ ຈົນວ່າທະຫານບ້ານເຂົາປ້ອງກັນບໍ່ຢູ່ ເຮົາຕ້ອງໄປຊ່ວຍເຫຼືອເຂົາແນ່ນອນ 100%. ແລ້ວຈະມີປະເທດໃດແດ່ເນາະ ຈະມີປະເທດໃດແດ່ທີ່ສຳຄັນກັບປະເທດລາວ ຈົນເຮັດໃຫ້ປະເທດລາວເຊີນເຂົາມານັ່ງຊົມສະເຫຼີມສະຫຼອງການສວນສະໜາມວັນຊາດຄົບຮອບ 50 ປີ? ມີປະເທດດັ່ງລຸ່ມນີ້ ທ່ານຜູ້ຊົມ ລາຍລະອຽດໃຫ້ທຸກຄົນໄປຊົມພາບບັນຍາກາດ. ປະເທດທຳອິດທີ່ລາວເອີ່ຍເຖິງ ທີ່ມີຄວາມສຳຄັນມາເບີໜຶ່ງ ນັ້ນກໍຄືຫວຽດນາມ, ທີສອງກໍຄືຈີນ, ທີສາມຄືຣັດເຊຍ, ທີສີ່ຄືກຳປູເຈຍ, ທີຫ້າຄືຄິວບາ. ຫ້າປະເທດ ທີ່ສຳຄັນທີ່ສຸດມີກຳປູເຈຍ. ກຳປູເຈຍນີ້ເປັນທ່ານເຕຍບັນ ພົນເອກເຕຍບັນ ທີ່ເຂົ້າມາຮ່ວມ. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າຄລິບຂ່າວທີ່ພວກເຈົ້າໄດ້ຊົມກັນຢູ່ໃນຢູທູບ ຄືອອກຂ່າວມື້ລະສິບ ສິບຄລິບ ທີ່ອອກຂ່າວປະໂຄມຂ່າວວ່າລາວຕຽມບຸກກຳປູເຈຍ, ລາວຍົກທັບໄປປະຊິດຊາຍແດນກຳປູເຈຍນັ້ນ ບໍ່ມີມູນຄວາມຈິງ. ບໍ່ມີມູນຄວາມຈິງເດີ. ເພາະວ່າຫຍັງ? ສາຍສຳພັນຂອງກຳປູເຈຍກັບລາວ ມັນຍາກທີ່ຈະເອີ່ຍເຖິງ ແລະ ມັນບໍ່ມີອີ່ຫຍັງມາເຮັດໃຫ້ສອງປະເທດຂອງພວກເຮົາແຍກໂຕອອກຈາກກັນໄດ້. ລາວ, ກຳປູເຈຍ, ຫວຽດນາມ, ຈີນ, ຣັດເຊຍ, ຄິວບາ ຫ້າປະເທດນີ້ຈະຈັບມືກັນໜຽວແໜ້ນຕໍ່ຕ້ານສັດຕູ. ຜູ້ໃດມາຮຸກຮານກຳປູເຈຍ ສ່ຳເປັນສັດຕູກັບລາວ, ຜູ້ໃດມາຮຸກຮານລາວ ສ່ຳເປັນສັດຕູກັບກຳປູເຈຍ ແລະ ອີກສີ່ປະເທດນັ້ນ. ຫ້າປະເທດນີ້ກອດຄໍກັນໜຽວແໜ້ນ. ຂະໜາດນີ້ເນາະ ກະສາຍສຳພັນອັນໜຽວແໜ້ນນະ ເພິ່ນໄດ້ເວົ້ານະພີ່ນ້ອງຄັບ. ມື້ນີ້ກໍຖືວ່າເປັນວັນທີ 3 ເດືອນມົກກະລາຄັບ ປີ 2569 ກໍຖືວ່າເປັນປີໃໝ່ແລ້ວເນາະພີ່ນ້ອງຄັບ. ຕອນນີ້ກໍຖືວ່າເສິກສົງຄາມກໍໄດ້ຍຸຕິລົງ ຕາມທີ່ເຮົາໄດ້ເຫັນຂ່າວນະ ລະຫວ່າງໄທກັບກຳປູເຈຍ ຫຼືວ່າກຳປູຊານະຄັບ. ສາຍສຳພັນແບບໃດນະຄັບ? ມີບໍ່? ຄືບໍ່ເຂົ້າໄປຊ່ອຍຄັບ ຄົນລາວນີ້? ເຊີນຄົນນີ້ໄປກ່ອນເລີຍຄັບ. ຄົນທີ່ອອກມາເວົ້ານີ້ໄປກ່ອນໂລດຄັບນະ. ຄືບໍ່ໄປນະ ເສິກສົງຄາມທີ່ຜ່ານມານະ ຖືວ່າກຳປູເຈຍ ກຳປູຊາກໍໂດນໜັກຢູ່ເດ້ນະ. ເປັນຫຍັງຫ້າປະເທດເຂົາຈຶ່ງເຂົ້າໄປ ເຂົາຈຶ່ງເຂົ້າໄປຮ່ວມວັນຊາດນະ ສະເຫຼີມສະຫຼອງຄົບຮອບ 50 ປີ? ກໍຍ້ອນວ່າຫ້າປະເທດນີ້ເປັນປະເທດຄອມມິວນິດນະ. ຮູ້ໂຕຢູ່ບໍ່? ວ່າເປັນຄອມມິວນິດນະ. ໄທບໍ່ໄດ້ເປັນຄອມມິວນິດ ເຂົາຈະເຂົ້າໄປເພື່ອຫຍັງນະ? ສຶກສາໃຫ້ດີໆນະຄັບ ອ່ານມູນໃຫ້ຫຼາຍໆນະ ສຳລັບອິນຟູລາວຄົນນີ້ນະ. ປະເທດໄທເປັນປະເທດທີ່ຢືນດ້ວຍຕົນເອງນະຄັບ ມີກຽດ ມີສັກສີນະຄັບ ມີຄວາມສາມາດ ມີຄວາມເກັ່ງ ມາຕັ້ງແຕ່ສະໄໝຕະດົນຕະດົນແລ້ວນະຄັບພີ່ນ້ອງ. ບໍ່ໄດ້ເປັນເມືອງຂຶ້ນກັບໃຜນະຄັບ ບໍ່ໄດ້ເປັນຄອມມິວນິດກັບປະເທດໃດນະ ເຂົາກໍຈັ່ງບໍ່ໄດ້ໄປນະ. ແຕ່ຖ້າວ່າປະເທດໄທເປັນປະເທດເມືອງຂຶ້ນ ຫຼືວ່າເປັນຄອມມິວນິດ ເຂົາກໍຊິມີໂອກາດໄປຮ່ວມສະເຫຼີມສະຫຼອງຄົບຮອບ 50 ປີຄືກັນ. ເພິ່ນກໍຊິມີຄອມມິວນິດ ມີໃຜແດ່ຄັບ? ມີແຄ່ລາວ ຫວຽດນາມ ຈີນ ຣັດເຊຍ ນີ້ຄັບ ອີ່ຫຍັງນະທີ່ເພິ່ນເວົ້າ ໄອ້ຄິວບານະ ແຕ່ໄທບໍ່ມີນະ ເພິ່ນເວົ້າຄືຄວາມສຳພັນໄທນີ້ຄືຫ່າງເຫີນຄັກຄັບ ລະຫວ່າງໄທກັບລາວນະຄັບ ແຕ່ເພິ່ນໄປສ້າງຄວາມສຳພັນກັບໂນ່ນ ຂະເໝນນະ ກຳປູເຈຍ ຫຼືວ່າກຳປູເຈຍນະ. ປະເທດກຳປູເຈຍນະ ເຄີຍຊ່ອຍເຫຼືອຫຍັງແດ່ໃຫ້ກັບປະເທດລາວ? ຢາກຖາມຕົງໆໂລດ ເຄີຍຊ່ອຍເຫຼືອບ່ອນໃດແດ່? ມີສະພານບໍ່ ລະຫວ່າງລາວກັບກຳປູເຈຍ ມີບໍ່? ມີສິນຄ້າສົ່ງເຖິງກັນແລະກັນບໍ່ນະຄັບ? ຄົນລາວໄດ້ໄປເຮັດວຽກຢູ່ກຳປູເຈຍ ກຳປູເຈຍມີບໍ່ນະຄັບ? ຄົນກຳປູເຈຍ ຫຼືຄົນກຳປູເຈຍໄດ້ໄປເຮັດວຽກຢູ່ລາວນີ້ ມີບໍ່ ຫຼາຍບໍ່ນະ? ອັນນີ້ຂ້ອຍຢາກຮູ້ນະ. ປະເທດລາວນະຄັບ ກັບປະເທດໄທເປັນພີ່ແລະນ້ອງກັນນະ ເປັນພີ່ແລະນ້ອງກັນ. ເກີດສົງຄາມໄທກັບລາວ ເຈົ້າຢາກເຂົ້າໄປຊ່ອຍເຫຼືອກໍໄປໂລດນີ້ ໃຫ້ເຈົ້າໄປນະ ໄປຄົນດຽວນະ. ຂ້ອຍເຊື່ອວ່າປະມານ 90 ຫຼືວ່າ 100 ເປີເຊັນເລີຍ ຄົນລາວບໍ່ມີໃຜຢາກເຂົ້າໄປຫຍຸ້ງດອກກັບກຳປູເຈຍ ຫຼືວ່າກຳປູເຈຍ. ລາວໄທເປັນແບບ ເປັນສະເໝືອນພີ່ແລະນ້ອງກັນ ໜັກກວ່າພີ່ກວ່ານ້ອງກັນ ກໍຄືເປັນ ມີຄົນລາວມາເອົາຜົວເອົາເມຍ ມີຄົນໄທໄປເອົາເມຍຢູ່ລາວກໍມີເຍອະແຍະມາກມາຍ ແລ້ວກະສະພານຫຼາຍໆຈຸດ ລາວໄດ້ສ້າງໃຫ້ກັບປະເທດໄທ ໄດ້ສ້າງໃຫ້ກັບປະເທດລາວ ລາວໄດ້ສ້າງກັບປະເທດໄທ ກະເຊື່ອມຕໍ່ກັນແລະກັນ ຕອນນີ້ຫ້າແຫ່ງນະ. ລ່າສຸດທີ່ເພິ່ນໄດ້ເປີດໄປກໍຄືທີ່ແຂວງບໍລິຄຳໄຊນະ. ຄວາມສຳພັນລາວຂະເໝນເປັນພີ່ນ້ອງກັນ 80 90 ເປີເຊັນບໍ່ມີພຸ້ນນະ ມີແຕ່ 100 ເປີເຊັນນະ. ລາວກໍກ້າເວົ້າໄດ້ຈັ່ງໃດເນາະ ເວົ້າມາໄດ້ແບບ ໂອ້ ແບບເຕັມປາກນະ ແບບບໍ່ເກງໃຈນະຄັບ ແບບບໍ່ມີຄວາມຮູ້ເລີຍກໍວ່າໄດ້ນະຄັບ ພີ່ນ້ອງຄັບນະ. ກໍຖືວ່າເພິ່ນເປັນນີ້ ກໍຊິເປັນແບບປະມານຄົນດາວແດງນະ ບໍ່ຄ່ອຍໄດ້ຮູ້ອີ່ຫຍັງປານໃດຄັບນະ. ແລ້ວພວກລາວແດງ ພວກຂະເໝນແດງ ພວກນີ້ມັນຊິຮູ້ຈັກກັນນະຄັບ ພວກນີ້ຄັບ ຫຼືວ່າເພິ່ນອາດຊິມີຍາດທີ່ເປັນຂະເໝນ ຫຼືວ່າເພິ່ນໄດ້ໄປເຄີຍເອົາເມຍເປັນຂະເໝນບໍ ຫຼືວ່າມີໝູ່ມີສ່ຽວເປັນຂະເໝນນະຄັບ ເພິ່ນຈຶ່ງເວົ້າແບບນັ້ນ ສຳລັບອິນຟູລາວຄົນນີ້ນະ.